ກະສະບາຍດີເນາະ ມາເຈີກັບຂ້າພະເຈົ້າເຊັ່ນເຄີຍ. ກະບໍ່ມີຫຍັງຫຼາຍເນາະ ສຳລັບບົດນີ້ຂ້າພະເຈົ້າກະຈະມານຳສະເໜີກ່ຽວກັບການນຳໃຊ້ຝ່າມືທັງສອງເບື້ອງຂອງພວກເຮົາ ຊ່ວຍຈື່ບັ້ງສູດ 6 ຫາບັ້ງສູດ 10 ເນາະ. ກ່ອນອື່ນຂ້າພະເຈົ້າຂໍອະທິບາຍໜ້ອຍໜຶ່ງວ່າ ອັນນີ້ແມ່ນຮູບຝ່າມືທັງສອງເບື້ອງຂອງພວກເຮົາເນາະ. ນີ້ແມ່ນຝ່າມືເບື້ອງຊ້າຍ ແລະ ນີ້ແມ່ນຝ່າມືເບື້ອງຂວາ. ແລະ ຢູ່ໃນແຕ່ລະນິ້ວຂອງຝ່າມືນີ້ ຂ້າພະເຈົ້າໄດ້ສັນຍະລັກ ຄືຕົວຢ່າງນິ້ວໂປ້ມືເນາະ, ນິ້ວໂປ້ມືທັງສອງເບື້ອງນີ້ແມ່ນເລກ 6 ແລ້ວຕໍ່ໄປກໍແມ່ນເລກ 7 ເລກ 8 ເລກ 9 ເລກ 10 ເນາະ. ເບື້ອງນີ້ກໍເລກ 6 ແລ້ວກໍເລກ 7 ເລກ 8 ເລກ 9 ເລກ 10. ເຫດຜົນທີ່ຂ້າພະເຈົ້າຕັ້ງເລກ 6 ກໍຍ້ອນວ່າ ຖ້າວ່າເຮົານັບຈາກນິ້ວກ້ອຍເບື້ອງຂວາມືໄປເນາະ, ສັງເກດເບິ່ງເບື້ອງຂວາມືກ່ອນ. ຖ້າເຮົາຈັກນັບຈາກນິ້ວກ້ອຍເນາະ, ເຮົາກໍຈະໜຶ່ງນິ້ວກ້ອຍ, ສອງນິ້ວນາງ, ສາມນິ້ວກາງ, ສີ່ນິ້ວຊີ້, ຫ້ານິ້ວໂປ້ ແລ້ວຫົກ. ຫົກຈະມາຢູ່ນິ້ວໂປ້ເບື້ອງໃໝ່ເນາະ, ຫົກຈະມາຢູ່ນິ້ວໂປ້ເບື້ອງໃໝ່. ແລະ ເບື້ອງຊ້າຍນີ້ຄືກັນ, ຖ້າເຮົານັບນິ້ວກ້ອຍໄປກໍໜຶ່ງນິ້ວກ້ອຍ, ສອງນິ້ວນາງ, ສາມນິ້ວກາງ, ສີ່ນິ້ວຊີ້, ຫ້ານິ້ວໂປ້ ແລ້ວກໍຫົກມາຕົກຢູ່ນິ້ວໂປ້ຕົວນີ້ເນາະ. ຂ້າພະເຈົ້າຈຶ່ງສັນຍະລັກວ່າຫົກ ແລ້ວກໍເຈັດ ແປດ ເກົ້າ ຕາມລຳດັບເນາະ. ເນື່ອງຈາກວ່າສອງຝ່າມືນີ້ຈະຊ່ວຍຈື່ບັ້ງສູດ 6 ຫາບັ້ງສູດ 10 ເນາະ. ແລະ ວິທີຂອງມັນນັ້ນ ວິທີຂອງມັນຈະເປັນແນວໃດ ເຮົາມາເບິ່ງວິທີນຳກັນເນາະ. ທຳອິດຂ້າພະເຈົ້າຈະຍົກຕົວຢ່າງ 6 ຄູນ 6 ເສຍກ່ອນ, 6 ຄູນ 6 ເນາະ, 6 ຄູນ 6 ຈະໄດ້ວິທີແນວໃດ? 6 ຄູນ 6 ວິທີຂອງມັນກໍຄືວ່າ ເມື່ອເຮົາມີ 6 ຄູນ 6 ກໍຄື ຫົກສອງໂຕນີ້ ເຮົາຈະເອົາໂຕໃດໂຕໜຶ່ງເປັນໂຕຕັ້ງຄູນ, ເອົາໂຕໃດໂຕໜຶ່ງເປັນໂຕຄູນ. ໃນທີ່ນີ້ຂ້າພະເຈົ້າຈະເອົາຫົກໂຕນີ້ເປັນຕົວຕັ້ງຄູນ ແລ້ວຫົກໂຕນີ້ເປັນຕົວຄູນນະ. ສະນັ້ນໃນເມື່ອຂ້າພະເຈົ້າເລືອກແລ້ວ ຂ້າພະເຈົ້າຂີດອ້ອມໄວ້ 6 ຄູນ 6 6 ຄູນ 6 ແລ້ວເຮົາຈະໄດ້ຄຳຕອບຄືແນວໃດ? ເຮົາສັງເກດເບິ່ງບາດນີ້ ຫຼັງຈາກເຮົາຂີດອ້ອມສອງໂຕນີ້ແລ້ວ ເຮົາສັງເກດຝ່າມືເບື້ອງຂວາ ຈະເຫຼືອຈັກຕົວເລກ? ເຫຼືອຢູ່ສີ່ ສີ່ນິ້ວມືກໍຄືສີ່ຕົວເລກ. ເບື້ອງຊ້າຍເດ ກໍສີ່ຄືກັນ. ຫຼັງຈາກນັ້ນເຮົາເອົາສີ່ສອງໂຕນີ້ຄູນກັນ, ເອົາສີ່ສອງໂຕນີ້ຄູນກັນ, ຄູນກັນອອກມາເທົ່າໃດ? ສີ່ ສີ່ 16 ເຮົາຂຽນຫົກ ຈື່ໜຶ່ງ ໜຶ່ງເຮົາໄປໃສ? ໜຶ່ງເຮົາມາບວກໃສ່ຈຳນວນຕົວເລກຢູ່ໃນ ເຮົາຂີດອ້ອມໄວ້ເບື້ອງຕົ້ນນີ້ ກໍມີເລກຫົກກັບເລກຫົກ ກໍມີສອງຕົວເລກເນາະ, ຢູ່ນີ້ມີສອງຕົວເລກ. ສອງມາບວກໃສ່ໜຶ່ງຕົວເຮົາຈື່ເປັນສາມ 6 ຄູນ 6 ອອກ 36 ເນາະ. ອັນນີ້ແມ່ນຄຳຕອບ. ເຮົາເບິ່ງຕົວຢ່າງຕໍ່ໄປ. ຕົວຢ່າງຕໍ່ໄປ ຂ້າພະເຈົ້າຈະເອົາ 6 ຄູນກັບ 7 6 ຄູນ 7 ເທົ່າກັບເທົ່າໃດ? ເອົາຫົກຕົວນີ້ເປັນຕົວຕັ້ງຄູນຄືເກົ່າ ແລ້ວເຈັດຕົວນີ້ເປັນຕົວຄູນເນາະ. ໃຫ້ເອົາຄົນລະເບື້ອງ ບໍ່ໃຫ້ເອົາເບື້ອງດຽວກັນເນາະ, ບໍ່ໃຫ້ເອົາເບື້ອງດຽວກັນ ເພາະວ່າເບື້ອງໜຶ່ງຈະເປັນຕົວຕັ້ງຄູນ ແລ້ວອີກເບື້ອງໜຶ່ງຈະເປັນຕົວຄູນເນາະ. ໃນທີ່ນີ້ຂ້າພະເຈົ້າຂີດອ້ອມໄວ້ 6 ຄູນ 7 ນີ້ ເບື້ອງນີ້ເຫຼືອຈັກຕົວເລກ? ເຫຼືອສາມ ແລະ ເບື້ອງນີ້ໄດ້ເຫຼືອເທົ່າໃດ? ເຫຼືອສີ່ ທັງໝົດເຫຼືອສີ່ເນາະ. ເຮົາເອົາສາມຄູນສີ່ຄືເກົ່າ ສາມສີ່ 12 ເຮົາຂຽນສອງຈື່ໜຶ່ງ ເຮົາຂຽນສອງຈື່ໜຶ່ງ ໜຶ່ງເອົາໄປໃສ່ໃສ? ຢູ່ນີ້ມີສາມຕົວເລກ ສາມບວກໜຶ່ງເປັນສີ່ ຫົກ ເຈັດ 42 ຄຳຕອບກໍແມ່ນ 42. ຕົວຢ່າງຕໍ່ໄປ ເຮົາມາເບິ່ງ ເຮົາເອົາຫົກຄູນກັບແປດ ຫົກຄູນກັບແປດ ຫົກຄູນກັບແປດເທົ່າກັບເທົ່າໃດ? ເຮັດຄືເກົ່າອີກ ເຮົາເອົາຫົກຕົວນີ້ເປັນຕົວຕັ້ງຄູນ ແລ້ວແປດຕົວນີ້ເປັນຕົວຄູນ. ເຮົາຂີດອ້ອມໄວ້ລະຫວ່າງສອງຕົວນີ້ ຂີດອ້ອມໄວ້ ອັນນີ້ເນາະ. ເບື້ອງນີ້ເຫຼືອສອງຕົວເລກ ເບື້ອງນີ້ກໍເຫຼືອສີ່ຄືເກົ່າ ເບື້ອງນີ້ເຫຼືອສີ່ຕົວເລກ. ເຮົາສີ່ຄູນສອງ ສີ່ສອງເປັນແປດ ແລ້ວຢູ່ໃນມີຈັກຕົວເລກ? ໜຶ່ງ ສອງ ສາມ ສີ່ ມີສີ່ຕົວເລກ. ນີ້ແມ່ນຄຳຕອບ ຫົກແປດ 48 ເນາະ. ຕົວຢ່າງຕໍ່ໄປ ເຮົາສາມາດປະຕິບັດຫຼັກການດຽວນີ້ເນາະ ແຕ່ວ່າປ່ຽນຕົວຄູນກໍໄດ້. ຕົວຢ່າງ ຂ້າພະເຈົ້າຈະເອົາຕົວອື່ນເນາະ 8 ຄູນ 7 8 ຄູນ 7 ເຮົາຈະເອົາ 8 ຕົວນີ້ເປັນຕົວຕັ້ງຄູນກໍໄດ້ ແລະ ເອົາ 8 ຕົວນີ້ເປັນຕົວຄູນກໍໄດ້ ຫຼືວ່າເຮົາຊິເອົາຕົວນີ້ເປັນຕົວຕັ້ງຄູນ ໂອ້ ຂໍໂທດນະ 8 ຄູນ 7 ເຮົາເອົາ 8 ຕົວນີ້ ຂໍໂທດຫຼາຍໆເນາະ ເຮົາເອົາ 8 ຕົວນີ້ເປັນຕົວຕັ້ງຄູນກໍໄດ້ ແລ້ວເອົາ 7 ຕົວນີ້ເປັນຕົວຄູນເນາະ ຫຼືວ່າເຮົາຊິເອົາ 8 ຕົວນີ້ເປັນຕົວຕັ້ງຄູນ ແລ້ວເອົາ 7 ຕົວນີ້ເປັນຕົວຄູນກໍໄດ້ຄືກັນເນາະ ບໍ່ມີບັນຫາເນາະ. ໃນເມື່ອເຮົາເລືອກແລ້ວວ່າຊິເອົາ 8 ຕົວນີ້ເປັນຕົວຕັ້ງຄູນ ເຮົາກໍຂີດອ້ອມໄວ້ຄືເກົ່າອີກ. ຫຼັງຈາກນັ້ນເຮົາຈະໄດ້ຄຳຕອບ ເບື້ອງນີ້ເຫຼືອຈັກຕົວເລກ? ເຫຼືອສາມຕົວເລກ ແລ້ວເບື້ອງນີ້ໄດ້ເຫຼືອສອງຕົວເລກ. ເຮົາເອົາ 2 ຄູນ 3 ເປັນ 6 ແລ້ວທາງໃນຂີດອ້ອມໄວ້ນີ້ມີຈັກຕົວເລກ? ໜຶ່ງ ສອງ ສາມ ສີ່ ຫ້າ ມີຫ້າຕົວເລກ. 7 8 56 ເຮົາໄດ້ຄຳຕອບ. ຈຳນວນອື່ນໆກໍເຊັ່ນດຽວກັນ. ຕົວຢ່າງວ່າເຮົາເອົາ 9 ຄູນ 9 9 ຄູນ 9 ຄຳຕອບເຮົາຊິເຮັດແນວໃດ? ເຮົາເອົາ 9 ຕົວນີ້ເປັນຕົວຕັ້ງຄູນ ແລ້ວ 9 ຕົວນີ້ເປັນຕົວຄູນ ມັນກໍຂີດອ້ອມໄວ້ ເລີ່ມຈາກ 9 ຕົວນີ້ ມາຫາ 9 ຕົວນີ້. ເບື້ອງນີ້ເຫຼືອໜຶ່ງຕົວເລກ ແລະ ເບື້ອງນີ້ກໍເຫຼືອໜຶ່ງຕົວເລກ. ເວລານັ້ນເຮົາເອົາ 1 ຄູນ 1 ເທົ່າກັບ 1 ແລ້ວທາງໃນມີຈັກຕົວເລກ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ມີແປດຕົວເລກ. ສະນັ້ນຄຳຕອບເຮົາ 9 9 81 ເນາະ ເຮົາໄດ້ຄຳຕອບ. ອັນນີ້ກໍແມ່ນເຕັກນິກໜຶ່ງໃນການໃຊ້ຝ່າມືຊ່ວຍຄິດໄລ່ເບື້ອງສູດ 6 ຫາເບື້ອງສູດ 10 ເນາະ. ແລ້ວເຮົາຈະເອົາຕົວເລກອື່ນໆຄູນກັນກໍໄດ້ຢູ່ໃນຂອບເຂດຕົວນີ້ເນາະ. ທີ່ຍັງເຫຼືອ ຂໍຝາກໃຫ້ບັນດາທ່ານ ແລະກະນ້ອງໆນັກຮຽນທັງຫຼາຍທີ່ໄດ້ເຫັນ ແລະກະໄດ້ຊົມໃຊ້ນີ້ ໄປທົດລອງເບິ່ງວ່າມັນຈະຊ່ວຍເຮົາຈື່ໄດ້ດີເນາະ. ແລະສຳລັບວິດີໂອຊຸດນີ້ ຂ້າພະເຈົ້າສ້າງສັນມາຈາກ ທີ່ມາຂອງວິດີໂອບົດນີ້ມາຈາກນີ້ເນາະ ເວັບໄຊຕົວນີ້ເນາະ www.youtube.com/watch ໝາຍຖາມ v ເທົ່າກັບ 70 uvu i o b z y m. ອັນນີ້ແມ່ນທີ່ມາຂອງວິດີໂອຊຸດນີ້ເນາະ, ເຊິ່ງວ່າວິດີໂອຕົວນີ້ຈະເປັນພາສາອັງກິດ ແລະຂ້າພະເຈົ້າກໍໄດ້ນຳມາເພື່ອປັບແປງ, ຂ້າພະເຈົ້າກໍໄດ້ປັບການອະທິບາຍ ຫຼືວ່າຮູບແບບຂອງມັນນີ້ ໃຫ້ເໝາະສົມ ໃຫ້ສອດຄ່ອງເນາະ ແລະຈຸດປະສົງກໍເພື່ອວ່າຂ້າພະເຈົ້າຈະເອົາມາສ້າງເປັນວິດີໂອໃຫ້ເປັນພາສາລາວ ເພື່ອໃຫ້ຄົນລາວ ຫຼືວ່ານັກສຶກສາລາວໄດ້ພາກັນຊົມໃຊ້ ແລະກະໃຫ້ໄດ້ມີບົດຮຽນເນາະ. ອັນນີ້ກໍເປັນຜົນງານອີກສິ່ງໜຶ່ງ ຂ້າພະເຈົ້າຂໍໂທດນຳລິຂະສິດຕົວນີ້ເນາະ ແລະກະຂໍຂອບໃຈນຳບັນດາທ່ານຜູ້ຊົມ. ຢ່າລືມຝາກໃຫ້ບັນດາທ່ານໄປທົດລອງຈຳນວນທີ່ຍັງເຫຼືອເນາະ. ຂໍຂອບໃຈ.